ວັນທີ 4 ມີນານີ້, ສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງຈຳປາສັກ ໄດ້ໄປທັດສະນະທ່ອງທ່ຽວທີ່ຫາດຊາຍຂຽວ ເມືອງປະທຸມພອນ ເນື່ອງໃນໂອກາດວັນແມ່ຍິງສາກົນຄົບຮອບ 116 ປີ ກໍຄືວັນທີ 8 ມີນາ ປີ 1910 ຫາວັນທີ 8 ມີນາ ປີ 2026 ໂດຍມີທ່ານ ປະດິດ ວັນນະລັດສະໝີ ຫົວໜ້າຄະນະໂຄສະນາອົບຮົມແຂວງ, ມີທ່ານນາງ ພອນທິບ ແກ້ວປະເສີດ ຄະນະພັກຮາກຖານຄະນະໂຄສະນາອົບຮົມແຂວງ, ມີທ່ານນາງ ເພັດສະໄໝ ສີກຸນນະບຸດ ປະທານສະຫະພັນແມ່ຍິງຮາກຖານຄະນະໂຄສະນາອົບຮົມແຂວງພ້ອມຄະນະ, ຕະຫຼອດຮອດສະມາຊິກສະຫະພັນແມ່ຍິງພາຍໃນຮາກຖານຄະນະໂຄສະນາອົບຮົມແຂວງ ເຂົ້າຮ່ວມຢ່າງເປັນຂະບວນ. ເຊິ່ງຈຸດປະສົງໃນການໄປທັດສະນະທ່ອງທ່ຽວໃນຄັ້ງນີ້ ນອກຈາກເປັນການຕ້ອນຮັບ ແລະ ສະເຫຼີມສະຫຼອງວັນແມ່ຍິງສາກົນຄົບຮອບ 116 ປີແລ້ວ, ຍັງເປັນການສ້າງຄວາມລຶ້ງເຄີຍກັນລະຫວ່າງສະຫະພັນແມ່ຍິງຄະນະໂຄສະນາອົບຮົມແຂວງ ກັບສະຫະພັນແມ່ຍິງຂະແໜງສື່ມວນຊົນແຂວງ ພາຍຫຼັງປະກາດໂຮມເຂົ້າກັນ ໃຫ້ມີຄວາມສຳພັນກັນທາງດ້ານວຽກງານປິ່ນອ້ອມ ກໍຄືວຽກງານວິຊາສະເພາະ ໃຫ້ມີຄວາມສອດຄ່ອງຕົວດີຂຶ້ນກວ່າເກົ່າ, ເຮັດໃຫ້ມີຄວາມສາມັກຄີຮັກແພງກັນຢ່າງແໜ້ນແຟ້ນ. ເຊິ່ງກິດຈະກຳດັ່ງກ່າວນີ້ຈັດຂຶ້ນພາຍໃຕ້ຄຳຂວັນ ສິດທິ, ຄວາມຍຸຕິທຳ, ການລົງມືປະຕິບັດເພື່ອແມ່ຍິງ ແລະ ເດັກຍິງທຸກຄົນ.